ໂອ້ຍ ໃຜໂທມາອີກເນາະ? ຮັລໂຫຼ ກໍຍັງວ່າບໍ່ເລີກ ຈະຊິເລີກກັບຂ້ອຍດີບໍ່? ຮະ ຈະຊິເລີກກັບຂ້ອຍດີບໍ່? ເລີກກໍເລີກ ແຕ່ວ່າຂ້ອຍຊິທວງສິ່ງທີ່ວ່າຂ້ອຍຄົບກັບເຈົ້າມາເປັນເວລາ 30 ປີຫັ້ນນະ ຂ້ອຍຊິເອົາເງິນຂອງຂ້ອຍຄືນ ເອົາບໍ່? ເອົາຈັ່ງຊັ້ນບໍ່? ຂ້ອຍຈົດມາໄວ້ຢູ່ນີ້ ວັນເກີດມຶງ ເຄ້ກກູຊື້ສອງເທື່ອ ອັນໜຶ່ງ 120,000 ສອງອັນກໍ 220,000 ນີ້ ນ້ຳມັນລົດໄປຫາໄປສົ່ງມຶງ ມື້ລະ 5,000 ທິດໜຶ່ງ ພໍດີ 35,000 ກີບ ແຫວນກັບສາຍຄໍຄຳ ກູໃຫ້ມຶງໃສ່ ຄິດເປັນເງິນ 700,000 ກີບ ບັດໂທລະສັບບອກໃຫ້ກູຂູດໃຫ້ສີ່ບັດ ເທົ່າກັບ 40,000 ກີບ ເງິນຢືມຊື້ເຂົ້າສານກູ 50 ໂລ 200,000 ກີບ ເງິນຊື້ເບຍໃຫ້ມຶງກິນສາມມື້ 400,000 ມື້ນັ້ນກໍບອກກູຊື້ກະປິກັບໝາກພິກແຫ້ງ 5,000 ກີບ ອອກພັນສາ ມື້ມຶງລົດລົ້ມ ກູກໍຈ່າຍຄ່າຢາ 7,000 ກີບ ວັນວາເລັນທາຍ ຢືມເງິນກູໄປຊື້ຜັກຊູມາເຮັດເຂົ້າປຸ້ນ 70,000 ກີບ ຢືມເງິນກູຊື້ເປັບຊີ ມື້ລອຍກະທົງ 5,000 ກີບ ປີໃໝ່ຂໍປາແດກໄປເຮັດອົບໄກ່ ຄິດເປັນເງິນ 35,000 ກີບ ມື້ບຸນທາດຫຼວງ ໃຫ້ກູຊື້ສະບູຫຼັກສາມກ້ອນ ຄິດເປັນເງິນ 5,000 ມື້ນັ້ນໄປຫຼິ້ນປາກຊ່ອງ ຢືມເງິນກູຊື້ປາໝຶກ ປີ້ງໄກ່ ແກງໜໍ່ໄມ້ ກໍຍັງວ່າຊື້ ຄິດເປັນເງິນ 90,000 ກີບ ແລະຄ່າກູເປັນແຟນກັບມຶງ 200,000 ກີບ ຄ່າທຳໃຈກູ 16,000 ປານນັ້ນມຶງຍັງເວົ້າບໍ່ວ່າກູດີ ລວມທັງໝົດແມ່ນ 1,910,000 ກີບ ຄັນວ່າເລີກກັນ ກໍເອົາເງິນມາໃຫ້ກູຕອນແລງ ຄັນວ່າບໍ່ມີ ກໍປີໜ້າເລີກກໍໄດ້ ເທົ່ານີ້ ໃຫ້ຄຳຕອບກູຕອນແລງ ໂອເຄ.